ສະບາຍດີເດີພໍ່ແມ່ພີ່ນ້ອງ FC ທີ່ເຄົາລົບຮັກແພງເບິດສູ່ຄູ່ສູ່ຄົນ. ເປີດພາບມາມື້ນີ້ຢູ່ທີ່ບ້ານໂນນສັນ ພີ່ນ້ອງເອີຍ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ມື້ນີ້ມາຫາທາງນ້ອງຕຸກເພິ່ນ ພີ່ນ້ອງເອີຍ. ມື້ນີ້ກໍເດີນທາງມາທາງທີມງານ ພີ່ນ້ອງເນາະ. ມື້ນີ້ກໍ ຕອນນີ້ກໍມາຮອດຈອດເຖິງແລ້ວ ພີ່ນ້ອງເອີຍ ບໍ່ຕ້ອງວ່າຫຼາຍຢ່າຫ່າງ ພາພໍ່ແມ່ພີ່ນ້ອງທຸກຄົນເຂົ້າໄປທັກທາຍສະບາຍດີນຳທາງນ້ອງຕຸກເພິ່ນເລີຍ ພີ່ນ້ອງເນາະ. ໂອ້ ມາກໍດີ ນີ້ແຫຼະພີ່ນ້ອງເອີຍ. ສະບາຍດີນ້ອງຕຸກ ສະບາຍດີເດີ ເອົ້າ ທາງນີ້ນະ ສະບາຍດີນະ. ເອົາແລ້ວ ມາປານນີ້ພໍ້ທາງນ້ອງຕຸກແລ້ວກໍບ່າວບອດ ສະບາຍດີ. ສະບາຍດີ. ນັ່ງເອື້ອມເຕື້ອມບາດນີ້ ຮ້ອນ. ທີມງານຫຼັ່ງໄຫຼເຂົ້າມາບໍ່ນະ? ທີມງານໝູ່ປຸ້ຍບັນເທີງສິນເດ້ນະ. ບໍ່ທັນໄດ້ເຂົ້າເລື່ອງ ເຂົ້າເລື່ອງເລີຍບ່າວບອດ. ເຂົ້າແນມທີມງານກັນ ເຂົ້າເລື່ອງແລ້ວ ບໍ່ ຖ້າທີມງານກັນ. ບໍ່ຕື່ນເດ້ ຕູ້ບອດກັນເອົາຈຳແທ້ນະ ຂອງເຈົ້ານະ. ນອນແຕ່ດົນບໍ່ນ້ອງຕຸກ? ຫາກໍນອນນີ້. ບໍ່ແພ້ຂອງບ່າວບອດຂ້ອຍ ເພິ່ນຕັ້ງຈຳແຮງ. ເຂົ້າຫຼັງ ຢ້ານນ້ອງນ້ອຍຕື່ນບໍ່? ພີ່ນ້ອງເອີຍ ພຸ້ນ ສະບາຍດີເດີນ້ອງຕຸກ. ໂອ້ ເປີດຄລິບແລ້ວ ເບິດທຸກຄົນແລ້ວ ທີມງານນະ ຊິເຂົ້າເລື່ອງແລ້ວເດ້ນີ້. ຄົນນ້ອຍນອນຄັກອີ່ຫຼີ ພີ່ນ້ອງເອີຍ ພຸ້ນ. ພໍ່ນ້ອງແພດເຫັນຄັ້ງແລກບໍ່? ທີມງານ ຄັ້ງແລກ. ຂ້ອຍຫຼາຍຄັ້ງແລ້ວຂ້ອຍນະ ຫຼາຍຄັ້ງແລ້ວມາເຫັນນ້ອງລຳໄຍນອນຫຼັບແບບນີ້ ເພິ່ນບໍ່ໃຫ້ຈັກເທື່ອຂ້ອຍມານະ ເພິ່ນຮູ້ແຮງ. ເພິ່ນຮູ້. ແມ່ນ. ເອົ້າ ບາດນີ້ໃຫ້ທາງບ່າວບອດເຂົ້າເລື່ອງເລີຍ. ເຂົ້າເລື່ອງຫຍັງເລົ່າ? ເຂົ້າເລື່ອງໃດເລົ່າ? ເຂົ້າເລື່ອງມາຫານ້ອງຕຸກມື້ນີ້ມີເລື່ອງອີ່ຫຍັງມາແຈ້ງ ຫຼືວ່າອີ່ຫຍັງນະ? ເຂົ້າເລື່ອງເລີຍບ່າວບອດ. ກໍມີຫັ້ນແຫຼະ ວ່າມີວຽກເລັກໆນ້ອຍໆນີ້ແຫຼະ ຈັ່ງເຂົ້າມາເນາະນ້ອງຕຸກ. ບໍ່ຮູ້ນຳໄດ້ ບໍ່ຮູ້ຊ້ຳ. ນ້ອງຕຸກບໍ່ທັນຮູ້ຊ້ຳ. ໄປທາງໃດພໍ່ຄົນນ້ອຍມື້ນີ້? ໄປຂຶ້ນອ້ອຍ. ໄປຂຶ້ນອ້ອຍ. ໂດຍ. ແນວໄດ້ເງິນເດ້ນະ. ບໍ່ໄດ້ແລ້ວ. ເຮັດວຽກກໍໄດ້ເງິນແລ້ວ. ເອົ້າ ນ້ອງລຳໄຍເພິ່ນເປັນໄດ້ກາງຄ່ຳກາງຄືນ ເພິ່ນບໍ່ໄດ້ໃຫ້ບໍ່? ໃຫ້. ຄືກ້ຽງນຳຄົນສອງສາມເດືອນແລ້ວນະ. ວຽກລາວເທົ່ານັ້ນເນາະ. ອາບນ້ຳໃຫ້ລູກເປັນແລ້ວບໍ່ບາດ? ຍັງ ຍັງຢູ່. ຍັງບໍ່ທັນເປັນ. ອາບນ້ຳໃຫ້ລູກຍັງບໍ່ເປັນ. ໃສ່ເກີບເລີຍ. ປົດເກີບແດ່ບ່າວຈ່ອຍ. ໜຶ່ງ ສອງ ສາມ ສີ່ ແມ່ນຫຍັງນະ? ນັບຫຍັງດຽວນີ້? ສີ່ ນີ້ຫົກ ໂອ້ ເຈັດ ແປດ ນີ້ນະ. ອ່ະ ບໍ່ວຽງ ເຂົ້າເລື່ອງເລີຍ. ເຂົ້າເລື່ອງເລີຍ. ເລື່ອງຫຍັງ? ບໍ່ ເອົາມາໃຫ້ໄດ້ກັນ. ໂດຍ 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 ມາຢ້ຽມມາຢາມພີ່ນ້ອງເນາະ ທາງນ້ອງຕຸກ ກໍຄືທາງບໍ່ວຽງໄດ້ເຮັດຄລິບອອກມາມື້ເຊົ້ານີ້ແຫຼະເນາະ ພີ່ນ້ອງເນາະ. ຄືອັນທາງເງິນ 1000 ທາງນ້ອງຕຸກໄປຄຸຍບໍ່ກັບນ້າບ່າວ? ບ່າວບໍ່ຄືເປັນອ້າຍ ຄຸຍບໍ່? ອອກໄດ້ເລີຍ. ໄປຄຸຍເນາະ. ອອກບໍ່ໄດ້. ໄປຄຸຍກັນ ຄືວ່າເງິນໃນຈຳນວນທີ່ 2000 ນັ້ນ ໃຫ້ເພິ່ນແຍກໃຫ້ເຈົ້າ 1000 ໃຫ້ພໍ່ເຈົ້າ 1000 ເດີ ຈຳນວນ 2000 ນະ ຄືວ່າບໍ່ໄດ້ໃຜບໍ່ໄດ້ແທນໃຜແລ້ວນະ. ຖືວ່າມື້ນີ້ທາງ ຖືວ່າບໍ່ມີໜີ້ບໍ່? ແມ່ນໆ. ເບິດໜີ້ເບິດສິນເນາະ. ໂດຍ. ຕຸກພໍຊິເຂົ້າໃຈຢູ່ບໍ່ນີ້ວ່າເງິນ 2000 ສ່ວນໃດນະ? ເຂົ້າໃຈຢູ່? ເຂົ້າໃຈແລ້ວບໍ່? ແມ່ນບໍ່ນ້ອງຕຸກ? ເວົ້າເບິ່ງດູ ເຂົ້າໃຈແບບໃດນະ? ວ່າແຕ່ໂດຍບໍ່ເຂົ້າໃຈບໍ່ໄດ້ເດ້ໂຕນີ້. ເອົາເປີດແລ້ວບໍ່ນີ້? ເນາະ ບ່າວວຽງອະທິບາຍເບິ່ງດູ ເຂົ້າໃຈນະ. ລາວເຂົ້າໃຈຢູ່ດອກ ລາວເຂົ້າໃຈຢູ່ດອກ. ເຂົ້າໃຈຢູ່ຕິ? ຄຸຍກັນຢູ່ດອກ. ເຂົ້າໃຈຢູ່ພີ່ນ້ອງເອີຍ. ກັນຢູ່ດອກ ກັບມາຍາດພີ່ນ້ອງລາວເນາະ ພີ່ນ້ອງ ຄືວ່າຢູ່ທາງອັນ ທາງໄທຫັ້ນແຫຼະ ກະເພິ່ນໄດ້ແບ່ງກັນຄົນລະພັນ ວ່າບໍ່ໄດ້ເປັນໜີ້ ແຍກໃຫ້ເພິ່ນເຈົ້າຄົນລະພັນ ແລ້ວທາງອ້າຍກໍເລີຍເອົາມາໃຫ້ທາງອັນ ເພາະວ່າຕອນແລກນະວ່າຈະເອົາເງິນເຂົ້າໄປອັນແທນຫັ້ນແຫຼະພີ່ນ້ອງເອີຍເນາະ ທາງຜູ້ຫຼັກຜູ້ໃຫຍ່ເພິ່ນຝາກມາ ແລ້ວກໍວ່າຊິໄປແທນໄປຫຍັງ ມາແທນກັນນີ້ແຫຼະ ໃຫ້ມັນອັນນັ້ນ ບັດນີ້ກໍເລີຍໂທໄປຖາມເພິ່ນ ເພິ່ນບໍ່ເອົາ ໂທໄປຖາມອັນອ້າຍເຈົ້າບໍ່ ຄືນ້າບ່າວເຈົ້າ ຂ້ອຍກໍບໍ່ຮູ້ໂຕນີ້ ອ້າຍບໍ່? ເພິ່ນວ່າເພິ່ນບໍ່ເອົາ ເພິ່ນພໍມີ ພໍໄດ້ໃຊ້ຢູ່ເພິ່ນວ່າ ກໍເລີຍ ນັ້ນ ຂ້ອຍກໍເລີຍອັນແບ່ງໃຫ້ ມັນຈັ່ງ ເຈົ້າກໍພໍໄດ້ມີອັນເງິນໃຊ້ເງິນຫຍັງແດ່ຫັ້ນນະ. ໂດຍ ແບ່ງໃຫ້ອັນທາງພໍ່ຈ່ອຍນະ 1000 ມາໃຫ້ເຈົ້າ 1000 ໂດຍ ກໍເລີຍນັ້ນ. ເປັນຫຍັງ ລູກຕື່ນບໍ່? ອ້າວ ຕື່ນ. ຄົນນ້ອຍຕື່ນແລ້ວ ຕື່ນແລ້ວ ຕື່ນກໍນອນເນາະ ຮູ້ເດ້ນີ້. ກິນນົມເກັ່ງຢູ່ບໍ່ນ້ອງ? ເກັ່ງຢູ່ຕິ. ມັນບໍ່ຮ້ອນບໍ່? ຮ້ອນ ຮ້ອນ ຄືປົກຄັກແທ້. ຮ້ອນໃດ ຮ້ອນຫັ້ນແຫຼ້ວ ຮ້ອນ ແນວນີ້ຊິບໍ່ຮ້ອນ ປົກຄັກປານນີ້ຊິບໍ່ຮ້ອນເນາະ ບ່າວວຽງ. ນີ້ແຫຼະພີ່ນ້ອງເອີຍ ເງິນ 1000 ບາດ ທີ່ວ່າທາງອັນອ້າຍລາວ ນັ້ນ ເຮົາກໍຊິມາໃຫ້ລາວ ໜຶ່ງເດີ ແລ້ວເຈົ້າກໍໂທຂອບໃຈທາງອ້າຍເຈົ້າອີກເທື່ອໜຶ່ງ ເພື່ອໄລ່ຮອດເຖິງ ເອົາມາໃຫ້ຮອດມືຮອດຫຍັງແລ້ວ ພີ່ນ້ອງເອີຍເນາະ ມາຮອດ ຄົນລະພັນ ໄດ້ແລ້ວບໍ່ມັນ ແລ້ວແຫຼະ ໃນເລື່ອງເງິນ ມີແຕ່ວ່າຖາມຫຼິ້ນຫົວກັບນ້ອງຕຸກນີ້ແຫຼະ. ຮຽບຮ້ອຍບາດນີ້ເນາະ ຈຸດປະສົງຂອງອ້າຍເຂົ້າມາໃນມື້ນີ້ກໍໄດ້ ເຂົ້າມາໃນມື້ນີ້ເລື່ອງເງິນ 1000 ບາດນີ້ເນາະ. ໂດຍ ແລ້ວກໍຕໍ່ໄປນີ້ກໍມີແຕ່ແບບມາຢ້ຽມຢາມຖາມຂ່າວຊີວິດການເປັນຢູ່ຂອງທາງນ້ອງຕຸກ ພີ່ນ້ອງເອີຍ ຊີວິດປະຈຳວັນເພິ່ນວ່າຢູ່ຈັ່ງໃດກິນຈັ່ງໃດ ແມ່ນບໍ່ພໍ່ນ້ອງແພດ? ເພາະວ່າພໍ່ນ້ອງແພດນີ້ເພິ່ນເຂົ້າມາຄັ້ງແລກ ທີ່ນ້ອງຕຸກເກີດລູກນີ້ບໍ່ໄດ້ເຂົ້າມາ ທີ່ຜ່ານມາເນາະ. ແມ່ນ ໃຫ້ພໍ່ນ້ອງແພດຖາມເລີຍແລ້ວກັນພີ່ນ້ອງເອີຍ. ເຮີ້ຍເນາະ ບ່າວຄຳໄພ ຄືກັນຫັ້ນແຫຼະ ຜູ້ໃດຖາມກໍໄດ້ ລູກເຕົ້າກໍຮູ້ເນາະນ້ອງລະ. ກາງຄ່ຳກາງຄືນກໍບໍ່ໄດ້ໄຫ້ໄດ້ແອວບໍ່? ໄຫ້ແຕ່ຍາມເພິ່ນຢາກນົມ. ໂອ້ ກໍທຳມະດາ ເປັນເລື່ອງຂອງເດັກນ້ອຍເນາະ ເພິ່ນຢາກເນາະ ຍາມຢາກກໍ ໄຫ້. ຄືວ່າເຂົ້າມາມີໃຜແດ່ເຂົ້າມາ? ບໍ່ມີໃຜບໍ່? ເຫງົາຢູ່ບໍ່ລະບັດ? ບໍ່ຈ້ອຍ ເຫງົາເລີຍແຫຼະ. ເຫງົາ ບໍ່ເຫງົານະ ມີນ້ອງລຳໄຍເປັນໝູ່ຢູ່ນີ້. ເອົາບໍ່ຍອມຖິ້ມເດ້ ໃສ່ຖົງໄວ້. ແມ່ນຫຍັງນະ? ເອົາລົງນອນຢູ່ພຸ້ນບໍ່ນ້ອງຕຸກ? ນອນດຸມຄືເກົ່າແລ້ວບໍ່? ໂດຍ ຕອນເວັນຂຶ້ນມາພີ້ເນາະ. ໂດຍ ນອນໃນຕູ້ພຸ້ນ. ຍັງບໍ່ກ້າອາບນ້ຳໃຫ້ລູກ ຢ້ານຫຼຸດມືດຽວນີ້ນະ. ໂດຍ ໃຫ້ແມ່ຍ່າອາບບໍ່? ໂດຍ ກໍບໍ່ເປັນຈັກເທື່ອແລ້ວແນວນະ. ເຮົາຍັງບໍ່ກ້າເນາະ. ໂດຍ ໃຫ້ນ້ອງເພິ່ນໃຫຍ່ແລ້ວກະກະໂຕແຂງກວ່ານີ້ກ່ອນ. ໂດຍ ໄດ້ຈັກ 3 ເດືອນເນາະ. ແມ່ນ ໃຫ້ເພິ່ນດີດປຶ້ງໆໆກ່ອນ. ແມ່ຍ່າບໍ່ຢູ່ກໍອາບ ບໍ່ມີຜູ້ອາບໃຫ້ແລ້ວນັ້ນນະ. ຍັງນ້ອຍໆກັບມັນສ່ຽນເພິ່ນວ່າເນາະ ນອນຫຼາຍນັ້ນໄດ໋ເພິ່ນວ່າ ຜູ້ເຖົ້າເພິ່ນ ຫົວເປຫົວ ແມ່ນ ບໍ່ງາມບໍ່? ແມ່ນ ຈັກແມ່ນບໍ່ແມ່ນ ແຕ່ຜູ້ເຖົ້າເພິ່ນເວົ້າແນວນັ້ນ. ນອນໄດ້ບໍ່ແມ່ນ? ຄືວ່າບອດນອນຫຼາຍ ນອນຫຼາຍ ນຸ່ງຂາວ ເກີດມານີ້ເນາະ. ຖ້າເກີດມານີ້ບໍ່ຕ່ຳກວ່າ 100 ແລ້ວ 100 ເທື່ອນະ ຂ້ອຍນອນນະ. ເອົາໄດ້ຖາມນ້ອງຕຸກພຸ້ນໄດ໋. ຜູ້ໜຶ່ງເວົ້າ ຜູ້ໜຶ່ງມັນຈັ່ງບໍ່ສົນ. ແມ່ນ ອ່ະ ພໍ່ນ້ອງແພດເວົ້າ ຖາມນ້ອງຕຸກ. ທາງພໍ່ຂອງຄົນນ້ອຍເພິ່ນໄປຂຶ້ນອ້ອຍບໍ່? ໂດຍ ໄປຊຸມື້ບໍ່ນ້ອງ? ໂດຍ ເຮັດວຽກໄກບໍ່? ຢູ່ບ້ານທ່າຂາມ. ບ້ານທ່າຂາມ? ໂດຍ ໂອ້ ທາງພຸ້ນບໍ່? ໂດຍ ໂອ້ ໄປທາງແກ້ງກະເບົາເດ້ເນາະ. ໂດຍ ທ່າຂາມ ພີ່ນ້ອງເອີຍ ທ່າຂໍ ທ່າຂາມ. ໂອ້ ໄປເຮັດໄກເຕີບເດ້ນີ້. ເອົ້າ ຂີ່ລົດຈັກໄປບໍ່ນ້ອງ ຫຼືວ່າຈັ່ງໃດ? ບາງມື້ກໍລົດຈັກ ບາງມື້ກໍລົດແກ່ອ້ອຍ. ລົດແກ່ອ້ອຍນຳເພິ່ນ. ພີ່ນ້ອງເອີຍເນາະ ຊີວິດປະຈຳວັນຂອງຄອບຄົວນ້ອງຕຸກ ກະພໍໄດ້ນຸ່ມໄດ້ຈູ ພີ່ນ້ອງເອີຍ ຮັບຈ້າງກະໄດ້ ຄົນນ້ອຍຫັ້ນລະ. ກິນເຂົ້ານີ້ບໍ່ ເຂົ້າກ່ອງບໍ່ ຫຼືວ່າເຂົ້າເຮົາຫຍ້ຳ? ຍັງບໍ່ໄດ້ກິນ. ໂອ້ 6 ເດືອນເນາະ. ໂດຍ ໂອ້ ແມ່ນລະ ບາງຄົນກໍ 2-3 ມື້. ແມ່ນ ບາງຄົນກະອັນນັ້ນ ຊາວບ້ານເຮົາບາງຄົນເພິ່ນກໍປ້ອນໄວຫັ້ນນະ ແຕ່ວ່າ ຫຍ້ຳເຂົ້າໝົກເດ້ບ້ານເຮົາ. ແມ່ນ ຫຍ້ຳເຂົ້າໝົກປ້ອນ ແຕ່ວ່ານີ້ບາງຄົນເພິ່ນກໍ 6 ເດືອນ ອີງຕາມພີ່ນ້ອງ ກິນນົມ ກິນນົມແມ່ຢ່າງດຽວບໍ່ນ້ອງ? ໂດຍ. ໂອ້ ຕ້ອງບຳລຸງແມ່ຢ່າງດຽວຊັ້ນນະພີ່ນ້ອງເອີຍ. ເພິ່ນບໍ່ໄດ້ໄຫ້ເດ້ ຄັນເພິ່ນໄຫ້ນີ້ ໄຫ້ເລີຍໆ ຕ້ອງປ້ອນເນາະ ປ້ອນເຂົ້າ. ຮູ້ຢູ່ເດ້ເນາະ ເພິ່ນຮູ້ຢູ່. ຄືນນີ້ກ່ອນ ນ້ອງຕຸກ ຖາມ ຂໍຢ້ຳ ອ້າຍຂໍຢ້ຳອີກເດີ ເຈົ້າເຂົ້າໃຈບໍ່ ເງິນ 1,000 ໃນມືເຈົ້ານີ້ ມັນເງິນຫຍັງ? ເງິນອ້າຍປຸຍ. ໂອ້ ເງິນອ້າຍປຸຍ. ໂດຍ. ທີ່ວ່າຕອນນັ້ນເຈົ້າຢ່າເວົ້າຂຶ້ນມາອີກເດີບາດນີ້. ໂດຍ. ໃຜມາຫາເຈົ້າກໍບໍ່ໃຫ້ເວົ້າເດີ. ໂດຍ. ມີແຕ່ວ່າເຈົ້າ ມັນຈົບແລ້ວເນາະ ເລື່ອງເກົ່າຂອງເຈົ້າລະພໍ. ເງິນອ້າຍປຸຍ ອ້າຍເຈົ້າເນາະ ແບບວ່າອ້າຍລູກເອື້ອຍລູກນ້ອງແບບນີ້ບໍ່? ໂດຍ. ອໍ. ເພິ່ນຢູ່ໃສຕອນນີ້ເນາະ? ຢູ່ໄທ. ຢູ່ຝັ່ງໄທ ເຮັດວຽກເຮັດງານ. ອໍ. ເຈົ້າໄດ້ເງິນ 1,000 ແລ້ວ ເຈົ້າຊິໄປຊື້ຫຍັງບາດນີ້? ໂຮມໄວ້. ໂຮມມ້ຽນໃຊ້ຍາມຈຳເປັນເນາະ ນ້ອງຕຸກ. ຍາມຈຳເປັນ. ເວົ້າບໍ່ໄດ້ ຊີວິດເຮົາບາງເທື່ອເກີດເປັນອັນນັ້ນອັນນີ້ ບໍ່ສະບົງບໍ່ສະບາຍຂຶ້ນມາ ພໍໄດ້ ໂດຍ ແກ້ໄຂ. ໂດຍ. ເງິນເພື່ອຈະຫາໄດ້ບໍ່ໄດ້ງ່າຍເດ້. ໂດຍ. ເນາະ ບ່າວຈ່ອຍ. ແມ່ນ. ກິນເຂົ້າແລ້ວບໍ່ມື້ນີ້ກະ? ເອົາເຜັດນະ. ຮະ? ເອົາເຜັດນະ. ແມ່ນ. ກິນແລ້ວ. ກິນຫຍັງກໍກິນໄດ້ເບິດເນາະ ບໍ່ໄດ້ກະລຳບໍ່? ກະລຳຢູ່ບໍ່? ກະລຳ. ກະລຳຫຍັງ? ກະລຳຫຼາຍຢ່າງຢູ່. ຫຼາຍຢ່າງຢູ່. ກິນໄດ້ແຕ່ຊີ້ນໝູ. ໄດ້ຊີ້ນໝູ ກິນຂອງຈືດກ່ອນຊ່ວງນີ້ເນາະ. ກັບຕັບ. ຕັບ. ຕັບໝູ. ກັບໄກ່. ຫຼາຍຢ່າງເດ້. ກິນໄດ້ຫຼາຍຢ່າງ ກະລຳຫຼາຍແຮງຂາດວິຕາມິນເນາະ ກິນໄປນຳ. ຕອນທີ່ເຮົາເກີດລູກໃໝ່ ເຮົາກະກະລຳ ຕົວໃດທີ່ວ່າອັນນີ້ກະກະລຳໄປນຳກ່ອນ. ອໍ ບອກບອດໃຫ້ກົວອັນໝູວ່າທາ. ບໍ່ຈ່ອຍເບິ່ງນີ້. ຄິດຢູ່ບໍ່ວ່າຊິມາ ຊິເຂົ້າມາມື້ ບໍ່ໄດ້ເບິ່ງຄລິບບໍ່? ບໍ່. ນີ້ລະນ້ອງຕຸກເອີຍ ຄືເງິນສ່ວນນີ້ນະ ວ່າຊິຝາກໃຫ້ອັນທາງພໍ່ຈ່ອຍເຈົ້າເອົາມາໃຫ້ຫັ້ນລະ ທີແລກເຮັດແລ້ວລະ ທີມງານລົມກັນ ເພິ່ນວ່າເພິ່ນບໍ່ວ່າງ ເພິ່ນຫາວຽກງານທຳຢູ່ພຸ້ນລະ ມາອາສາເອົາມາໃຫ້ບາດນີ້. ໂດຍ. ເພາະວ່າທາງອ້າຍເຈົ້າເພິ່ນວ່າເອົາໃຫ້ຕຸກ 1,000 ໃຫ້ພໍ່ຈ່ອຍ 1,000 ເດີ ເພິ່ນວ່ານະ ຄຸຍກັນມື້ນັ້ນນະ. ຄືຈົບບາດນີ້ເນາະ. ແມ່ນ. ໂດຍ. ເລື່ອງເງິນເລື່ອງຄຳ. ເອີຍ ເອົາມາໃຫ້ ຮອດມືເຈົ້າແລ້ວບາດນະ. ເຈົ້າຊິຊື້ຫຍັງກໍເລື່ອງຂອງເຈົ້າເດີບາດນະ. ບໍ່ຊື້ ເກັບໄວ້. ເກັບໄວ້ເຮັດຫຍັງ? ຊື້ແລ້ວແຫຼະນ້ອງ. ແມ່ນ. ເກັບໄວ້ເຮັດຕູບ. ເກັບໄວ້ເຮັດຕູບ. ເຮັດຕູບຢູ່ໃສນ້ອງ? ຢູ່ໃສ? ອັນນີ້ນະວະ. ເອົ້າ ເຮັດຢູ່ໃສ? ເຮັດຢູ່ນີ້ແຫຼ້ວ. ຄືຊິເຮັດ ໃສວ່າຊິເຮັດນະນ້ອງຕຸກ? ເຮັດຢູ່ໃສນ້ອງຕຸກ? ຊິບອກໄດ້ບໍ່? ຮະ? ເຮົາຊື້ຜ້າກະແຕໄວ້ແລ້ວ. ຊື້ຜ້າກະແຕໄວ້ລະ. ຜ້າກະແຕຢູ່ຫັ້ນນະ ແມ່ນຂອງເຈົ້າບໍ່ນະ? ໂດຍ. ເອີ ແມ່ນບໍ່ ລົງໄປມ້າງເອົາສັງກະສີມາມື້ນະ ມ້າງເອົາຈາກຕົວເກົ່ານັ້ນມາເຮັດບໍ່? ມັນບໍ່ຮົ່ວບໍ່? ຊິເຮັດຕູບໄກ່ບໍ່ ຫຼືຕູບເຈົ້າເອງ? ຕູບຄົນນີ້ແຫຼະ. ຕູບເຈົ້າເອງນະ. ໂດຍ. ເອົາ ຕູບຕົວນັ້ນມີໃຜນອນ ຈັ່ງຈະເຮັດໃໝ່? ຖ້າລຸງມາຊື່ຕູບຕົວນັ້ນ. ອໍ ຍັງຊິມີລຸງອີກຢູ່. ໂດຍ. ເຮືອນຕົວເອງນະ ເຮືອນເປັນເຮືອບາດນີ້ເນາະ. ເຮືອນໄດ້ຊະນ້ອງ. ລູກໃຫຍ່ຊິຂຶ້ນໄປຢູ່. ໃຫ້ລູກໃຫຍ່ກ່ອນເນາະ. ໂດຍ. ໃຫ້ລູກໃຫຍ່ກ່ອນ ຕອນນີ້ລູກຍັງນ້ອຍຢູ່. ມັນກໍເກົ່າແລ້ວ ເຮືອນບໍ່ໄດ້ຂຶ້ນໄປຢູ່. ທ່ຽວລົງໄປຈອບເອົາເນາະ. ໂດຍ. ເຮົາລົງໄປຈອບລະຫວ່າງເຊົ້າ. ຈອບບໍ່? ເຈົ້າລົງໄປຢູ່ບໍ່? ລົງໄປຫວ່າງເຊົ້າ. ພໍດີແລ້ວ ໃຫ້ລູກໃຫຍ່ ລູກຍ່າງແລ້ວ ລົງໄປຈອບໄປເບິ່ງນັ້ນແຫຼະ ມັນຈັ່ງບໍ່ເຊົາເດ້. ໄປປັດໄປກວາດເນາະ. ແມ່ນ. ມັນມີຂີ້ຝຸ່ນຂີ້ຫຍັງເຂົ້າ. ເຮົາລົງໄປຫົດໃນນັ້ນເດ້ ຫົດໝາກບວບ. ຫົດ ອໍ ໝາກບວບ ເຄື່ອງປູກຂອງຝັງ. ໂດຍ. ໄຄດອກ ແຖວນີ້ມັນບໍ່ຄ່ອຍມີງົວ ມີງົວມີຫຍັງຄືທາງບ້ານເຮົາ. ເຂົາເຈົ້າລ້ຽງງົວໃຜງົວມັນເດ້ທາງ ລ້ຽງຍາມຝົນກໍລ້ຽງ ຍາມແລ້ງກໍລ້ຽງບໍ່? ແມ່ນ ບ້ານເຮົາບັດປ່ອຍເປັນບຶ້ນມາໄດ້ແຖວບ້ານເຮົາ. ແຖວນີ້ເຂົາປູກອ້ອຍຫຼາຍ ເພາະມັນເປັນພື້ນທີ່ເສດຖະກິດເດ້ ປູກອ້ອຍປູກຫຍັງ ມັນມີສວນອ້ອຍສວນຫຍັງ ເຂົາບໍ່ໃຫ້ປ່ອຍ. ເງິນທີ່ເກັບໄວ້ເຮັດຕູບ ເຮັດຕູບໃຫ້ຄົນນອນ ໄດ້ຈັກພັນ ໄດ້ຫຼາຍປານໃດແລ້ວ ເງິນທີ່ໂຮມໄວ້ເຮັດຕູບນະ ໄດ້ເທົ່ານີ້ບໍ່? ຍັງມີຫຼາຍກວ່ານີ້ຢູ່ ແຕ່ຍັງບໍ່ທັນພໍເນາະ. ຄັນວ່າຊື້ກໍຊິໄດ້ແຕ່ເສົາ ໄດ້ບໍ່ເສົາ? ເອົາເສົາໄມ້ເອົາ. ເອົາເສົາໄມ້ເອົາ. ໂດຍ. ຢາກເຮັດແບບຊົ່ວຄາວຊີ້ນະ ບ່າວຄຳໄພ. ໂດຍ. ສາມລູກໃຫຍ່. ແມ່ນ. ໂດຍ. ລູກໃຫຍ່ສ່ຳໃດຈຶ່ງຊິຂຶ້ນໄປຢູ່ເຮືອນເທິງພຸ້ນ? ໃຫຍ່ຈົນວ່າເປັນສາວພຸ້ນ. ປານນັ້ນດອກ. ຖ້າວ່າເຮົາ 5-6 ປີນີ້ບໍ່? ເຮົາອຸ້ມງ່າຍແຫຼະເນາະ ນ້ອງຕຸກເນາະ. ໂດຍ. ອຸ້ມງ່າຍ ແບບປ້ອນກິນເຂົ້າກິນນ້ຳ ເຮົາອຸ້ມງ່າຍ ມີຫຍັງຫັ້ນແຫຼະ ນັ້ນນະ. ເຮັດໄຂວ່າຈ່ອຍ. ເຮົາອຸ້ມໄປ ອັນນີ້ງ່າຍແລ້ວກະນັ້ນ ນີ້ມັນຍັງນ້ອຍຢູ່ເດ້ ນ້ອງຕຸກລາວກະໜຶ່ງມາ ລາວກະຍັງອາບນ້ຳລູກຍັງບໍ່ເປັນ ມີແຕ່ຍ່າແຕ່ຫຍັງ ຍັງອັນນັ້ນຢູ່ ຍັງອ່ອນຢູ່. ແຕ່ວ່າແບບເຮົາອຸ້ມໄປຫຼິ້ນນຳເຮືອນໝູ່ເຮືອນຄູ່ໄດ້ນະ ເວົ້າງ່າຍໆຊະ. ຈົນຍ່າງໄດ້ພຸ້ນແຫຼະເນາະ ເວົ້າໄດ້ກະ. ແມ່ນ. ຈົນຍ່າງເປັນພຸ້ນແຫຼະພີ່ນ້ອງເອີຍ ແຕ່ວ່າທ່ຽວໄປຈອບຢູ່ ໄປມ້ຽນໄປມັດອັດປະຕູປະຕ່າງເນາະ ຢ້ານງົວລອຍເຂົ້າໄປກິນໝາກບວບ. ຮີດມັນບໍ່ນ້ອງຕຸກ ການຄົນນ້ອຍນອນແລ້ວເອົາອັນຖົງຢາງຮອງແບບນີ້ ຫຼືວ່າໃດ? ມັນບໍ່ມີເສື່ອ. ອໍ ບໍ່ມີເສື່ອ. ບໍ່ມີແພມເພີດໃສ່ ຢ້ານເພິ່ນຍ່ຽວໃສ່ເສື່ອ. ຕົບແລ້ວນານແຫ້ງໄດ໋ ຄັນວ່າຖືກເສື່ອໂດຍຕົງນະ ເພາະວ່າຕ້ອງໄດ້ຜ້າຢາງຮອງ. ຖ້າວ່ານັ້ນນະ ເຮົາເອົາຜ້າຢາງຮອງແບບນີ້ນະ. ບໍ່ໄດ້ໃສ່ແພມເພີດເນາະ ບໍ່ໄດ້ມີເງິນຊື້ແພມເພີດໃສ່ ໃສ່ແຕ່ຜ້າອ້ອມ ແລ້ວກະຖ້າວ່ານ້ອງເພິ່ນຍ່ຽວໃສ່ນີ້ ກໍໄປທ່ຽວໄປຊັກເອົາ ຕາກແຫ້ງແລ້ວກໍມາປ່ຽນຕົວນັ້ນ ປ່ຽນຕົວນີ້ນະເນາະ. ພີ່ນ້ອງເນາະ ຖືວ່າຈົບພາລະກິດໜ້າທີ່ພີ່ນ້ອງ ຖືວ່າໄດ້ມາມື້ນີ້ ບໍ່ມີຫຍັງຫຼາຍເດ້ທີມງານ ວຽງກໍຊິໄດ້ຈົບຄລິບແລ້ວບັດ. ແມ່ນແລ້ວ ຂ້ອຍກໍຈົບຄືກັນ. ໂດຍ. ໄປຈົບຄລິບກ່ອນເດີ. ໂດຍ. ຈົບເດີ. ໄດ້ ສະບາຍດີ. ສະບາຍດີເນາະ ຢູ່ດີມີແຮງ.